ໂດຍ ໂດຍ ຍ້ອນນ້ອງກໍມີປ້າຍລະ ຍ້ອນນ້ອງ ນ້ອງຊິເອົາບໍ່? ກະແຈນ້ອງຫ້ອຍໄວ້ຢູ່ຕູ້ຫັ້ນແຫຼະ ເບິ່ງ ເບິ່ງດີໆ ປ້າຍຍົນຫັ້ນ ທະບຽນມັນເປັນ 8800 ຮູ້ບໍ່? ຄັນບໍ່ເຫັນລະຖາມແມ່ນ້ອງກໍໄດ້. ໂອເຄ ໂອເຄ ເລື່ອງລາຄາຄຸຍກັນເອງ ບໍ່ເປັນຫຍັງ. ບິກໄບນ້ອງກໍມີຢູ່ຫັ້ນ ເບິ່ງ ເບິ່ງຢູ່ຫັ້ນເດີອ້າຍ. ລົດໄຟນ້ອງ ນ້ອງຈອດຢູ່ອັນຫຼວງພະບາງ. ເປັນຫຍັງ? ໂດຍ ໂດຍ ໂດຍ. ລົດໄຟບໍ່ມີເອກະສານຫວາ? ມື້ອື່ນ ມື້ອື່ນນ້ອງກັບໄດ໋. ລາຄາ ຄັນຈະເວົ້າເລື່ອງລາຄານີ້ ອ້າຍຊື້ໄດ້ປະມານ 2 ເດືອນ. ດຽວອັນ ອ້າຍກັບ ອ້າຍຊິບອກໃຫ້ເດີ ລາຄາມັນບໍ່ແພງດອກ ຕື້ປາຍ 2 ຕື້ ອ້າຍຊິຂາຍໃຫ້ນ້ອງ. ເລື່ອງອັນເອກະສານບໍ່ຢ້ານ ກັບປ້າຍມັນ. ໄທຍົນບໍ່ມີບໍ່? ຮະ? ໄທຍົນ ໄທຍົນ ໄທຍົນແທ້ ບໍ່ແມ່ນຍົນໄທຍົນ. ໂດຍ ໂດຍ ສ່ຳນີ້ເນາະ ມື້ອື່ນຄ່ອຍລົມ. ເລີກ ນ້ອງ ອ້າຍເລີກວຽກຄ່ອຍລົມກັນໄໝ? ຕອນນີ້ອ້າຍຍັງເຮັດວຽກຢູ່ ຍັງຫາວຽກ ຍັງເບິ່ງລູກນ້ອງເຮັດວຽກຢູ່. ອ້າຍຍັງເຮັດວຽກຢູ່ອັນນະຄອນຫຼວງວຽງຈັນ. ໂດຍ ໂດຍ ໂດຍ. ອັນນີ້ກະເປັນນ້ອງເອງ ນ້ອງສ້າງໄດ້. ອ້າຍວ່າ ວ່າອ້າຍບໍ່ມີລົດນະ ອ້າຍຂາຍແຕ່ເຄື່ອງບິນ ສະເພາະອ້າຍນະ. ໂອ້ຍ ສາວກໍງາມ ສ່ຳນີ້ແຫຼະ ບໍ່ເວົ້າຫຼາຍ.